ເຈົ້າ ສະບາຍດີ, ມື້ນີ້ຂ້າພະເຈົ້າຈະໄດ້ມາສອນວິທີການຕິດຕັ້ງໂປຣແກຣມ Photoshop CS6 ເນາະ. ກ່ອນອື່ນໝົດ ເຮົາເຂົ້າໄປດັບເບິນຄລິກໃສ່ທີ່ This PC ເນາະ. ອັນນີ້ຄືຊ່ອງ C ອັນນີ້ຄືຊ່ອງ E. ສຳລັບຊ່ອງ E ນີ້ແມ່ນສຳລັບເປັນແຕ່ Windows 10 ເນາະ. ເປັນ Windows 10 ມັນຂຶ້ນຊ່ອງ E, ຖ້າ Windows 7 Windows 8 ມັນຈະຂຶ້ນຊ່ອງ D. ຊ່ອງ E ກັບຊ່ອງ D ເປັນຊ່ອງທີ່ເຮົາເກັບຂໍ້ມູນໃນຄອມພິວເຕີໄວ້ເນາະ. ສະນັ້ນເຮົາດັບເບິນຄລິກເຂົ້າໄປເພື່ອຫາຊອກໂປຣແກຣມທີ່ເຮົາຢາກຕິດຕັ້ງເນາະ. ນີ້ຄືແຟ້ມໂປຣແກຣມທີ່ເຮົາບັນທຶກໄວ້ນັ້ນ. ນີ້ຄືແຟ້ມໂປຣແກຣມ Photoshop CS6 ນັ້ນເນາະ. ນີ້ຄືຊື່ຂອງໂປຣແກຣມທີ່ເຮົາຢາກຕິດຕັ້ງຫັ້ນເນາະ, Photoshop CS6. ດັບເບິນຄລິກເຂົ້າໄປເລີຍ. ນີ້ຄືຊື່ຂອງໂປຣແກຣມເນາະ. ອັນນີ້ຢູ່ເທິງນີ້ຄືຄີຂອງໂປຣແກຣມ, ຄີກໍຄືລະຫັດຂອງໂປຣແກຣມທີ່ເຮົາຢາກຕ້ອງການຕິດຕັ້ງ. ອັນນີ້ກໍຄືຊື່ຂອງໂປຣແກຣມເນາະ, setup.exe. ຫຼັງຈາກນັ້ນເຮົາຕ້ອງດັບເບິນຄລິກເຂົ້າໄປເລີຍເພື່ອການຕິດຕັ້ງ. ເຮົາລໍຖ້າແປັບໜຶ່ງເນາະ. ເດັ່ງຂຶ້ນມາແລ້ວ. ອັນນີ້ສຳລັບການໃຫ້ເຮົາເລືອກພາສາເນາະ, ອັນນີ້ສຳລັບການໃຫ້ເຮົາເລືອກພາສາ. ຖ້າທ່ານຕ້ອງການເລືອກພາສາໃດກໍເລືອກເອົາໄດ້ເລີຍເນາະ. ອັນນີ້ຂ້າພະເຈົ້າຕ້ອງການພາສາອັງກິດ. ໂອເຄໄປເລີຍ, ເລືອກໄດ້ແລ້ວກໍໂອເຄ. ອັນນີ້ໃຫ້ເນັກໄປເລີຍເນາະ. ອັນນີ້ສຳລັບອັນນີ້ມັນກໍລາຍການຂອງມັນໃຫ້ເຮົາອ່ານ, ຖ້າໃຜອ່ານພາສາອັງກິດໄດ້ກໍອ່ານເລີຍເນາະ. ເພື່ອບໍ່ເສຍເວລາ ຂ້າພະເຈົ້າຈະ I agree ໄປເລີຍເນາະ. ນີ້ຄືໃຫ້ເຮົາເອົາຄີໃສ່, ຄີນັ້ນກໍຄືຕອນຂ້າພະເຈົ້າບອກກີ້ນີ້ ຄືວ່າລະຫັດຂອງໂປຣແກຣມນີ້ເນາະ. ຫຼັງຈາກນັ້ນເຮົາຕ້ອງໄປເອົາຄີຂອງໂປຣແກຣມນີ້ມາໃສ່. ນີ້ເນາະ, ດັບເບິນຄລິກເຂົ້າໄປ. ນີ້ຄືຄີຂອງໂປຣແກຣມນັ້ນເນາະ. ຫຼັງຈາກນັ້ນເຮົາກໍເຊບເອົາ copy ນີ້ເນາະ, ແລ້ວກໍມາວາງ. ໄດ້ແລ້ວ, ຫຼັງຈາກນັ້ນເຮົາກໍເນັກໄປເລີຍ. ເນັກໄປເລີຍເນາະ. ອັນນີ້ມັນສຳລັບບຣາວເນາະ, ບຣາວກໍຄືມັນໃຫ້ເຮົາຕ້ອງການມ້ຽນຊ່ອງຂອງໂປຣແກຣມນີ້ບໍ່. ຖ້າສະນັ້ນເຮົາບໍ່ຕ້ອງການ ເຮົາກໍຂູດໄປເລີຍເນາະ, ເນັກໄປເລີຍ. ເນັກໄປເລີຍເນາະ, ກະ install ເລີຍ, ລໍຖ້າເພື່ອມັນຈະຕິດຕັ້ງສຳເລັດເນາະ. ຖ້າຕ້ອງການຢາກດາວໂຫຼດໂປຣແກຣມໃດກໍໄດ້ເນາະ, ລິງຢູ່ຂ້າງລຸ່ມນັ້ນເນາະ. ເຂົ້າໄປດາວໂຫຼດຢູ່ໃນຂ້າງລຸ່ມເນາະ. ຕິດຕັ້ງແລ້ວໆ, ຫຼັງຈາກນັ້ນເຮົາກໍ finish ໄປເລີຍ. ສຳເລັດເນາະ ໃນການຕິດຕັ້ງໂປຣແກຣມສຳລັບ Photoshop CS6 ເນາະ. ນີ້ຄືໜ້າຕາຂອງໂປຣແກຣມເນາະ, ໜ້າຕາຂອງໂປຣແກຣມ CS6. ສຳລັບການຕິດຕັ້ງໂປຣແກຣມ CS6 ກໍຂໍຈົບພຽງລົງໄປເທົ່ານີ້ເນາະ. ຖ້າທ່ານຕ້ອງການຢາກດາວໂຫຼດໂປຣແກຣມໃດກໍໄດ້ເນາະ ທີ່ລິງຢູ່ຂ້າງລຸ່ມ. ເຈົ້າ, ຂໍຂອບໃຈ.